ກາບສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍຄຳສີ ຄືມື້ນີ້ເຮົາຂ້າມໂຂງເນາະ ຂ້າມໂຂງມາຝັ່ງປະເທດພະມ້າ ລັດສານເນາະ ມາເລາະປ່າກັບພີ່ເຂີຍນີ້. ດຽວຫຼາຍຄົນຊິສົງໄສວ່າ ຂ້າມຝັ່ງປະເທດພະມ້າມັນບໍ່ຜິດກົດໝາຍບໍ່ເນາະ? ຄືເຮົາມີພີ່ນ້ອງຢູ່ຝັ່ງນີ້ ຂີ່ເຮືອຂ້າມໂຂງເນາະ ປະມານ 5000 ກີບ ແລ້ວກໍຂ້າມໄປໄດ້ເລີຍ ເພາະວ່າບ້ານນີ້ຕິດຊາຍແດນພະມ້ານີ້. ຄືຖ້າຜູ້ໃດໄດ້ເບິ່ງຄລິບມື້ວານມື້ຊືນເນາະ ບ່ອນທີ່ເຮົາມາຍິງກະລອກນັ້ນແຫຼະ ເຮົາຈະມາເຝົ້າກົກໄຮນັ້ນອີກທີໜຶ່ງ. ຕອນນີ້ຮ້ອນເນາະ ຮ້ອນສຸດໆເລີຍ ຮ້ອນແລ້ວກໍແກ້ເສື້ອຢູ່. ເດີນເທົ້າມາປະມານ 30 ນາທີເນາະ ຕອນນີ້ນັ່ງພັກຜ່ອນຢູ່. ຫຼັງຈາກທີ່ພັກຜ່ອນເອົາແຮງແລ້ວກໍເຮົາຊິຂຶ້ນໄປຂ້າງບົນ ຂຶ້ນໄປຍັງຕົ້ນໄຮ ກົກໄຮນັ້ນແຫຼະ ໄປເຝົ້ານົກກະຮອກມີຫຍັງມາກິນເນາະ ຊິໄປຍິງມັນ. ນີ້ ຝັ່ງພະມ້ານີ້ ບ່ອນທີ່ຂ້ອຍຢູ່ມີສັນຍານເນາະ ມີສັນຍານ. ດຽວຊິຖ່າຍທອດສົດໃຫ້ເບິ່ງ ຖ່າຍທອດສົດ. ຄືບ່ອນທີ່ຂ້ອຍຢູ່ນີ້ເນາະ ເປັນເຂດພະມ້າກໍຈິງ ແຕ່ວ່າມັນເປັນດິນແດນຂອງໄທໃຫຍ່ ໄທໃຫຍ່ລັດສານເນາະ ທ່າຂີ້ເຫຼັກເນາະ ເປັນເຂດປົກຄອງພິເສດຂອງຊົນຊາດໄທໃຫຍ່. ມັນຂຶ້ນກັບລັດຖະບານກາງ ແຕ່ວ່າເຂົາມີທະຫານ ມີກອງທັບເປັນຂອງຕົວເອງເນາະ. ນີ້ ຮ້ອນນະ ຮ້ອນນະ ແກ້ເສື້ອຜ້າຢູ່. ໂອເຄ ດຽວຕິດຕາມຍາວໆໄປ. ເຮົາຊິຂຶ້ນໄປຕົ້ນໄມ້ ຕົ້ນໄຮ ແລ້ວກໍໄປເຝົ້ານົກ ມີຫຍັງມາກິນເນາະ. ໂອເຄ ນີ້ ມັນເປັນແບບນີ້ເນາະ ຕ້ອງໄດ້ຂຶ້ນໄປ. ຄືເວລາຢູ່ພູຢູ່ປ່າແບບນີ້ ຄັນບໍ່ຈຳເປັນແທ້ໆ ເຮົາບໍ່ຢາກປາກວຽກເວົ້າຫຼາຍ ເພາະວ່າຈະເປັນການລົບກວນສັດ. ໂອ້ ງູຂຽວ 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 ເກືອບຢຽບມັນ. ນີ້ ການເຂົ້າປ່າເນາະ ຕ້ອງລະມັດລະວັງ ຄືສັດທີ່ມີພິດແບບນີ້ແຫຼະ ຖ້າບໍ່ລະວັງນີ້ ງູຂຽວຫາງໄມ້ເນາະ. ຄືຢູ່ປ່າກໍມັນມີສິ່ງອັນຕະລາຍຫຼາຍຢ່າງ ຕ້ອງລະມັດລະວັງ. ແຕ່ວ່າທີ່ແນ່ໆ ບໍ່ມີ ທີ່ບໍ່ມີຄືໂຄວິດ-19 ເນາະ ມັນບໍ່ມາແນ່ນອນ. ເປັນຂໍ້ດີຂອງຂ້ອຍຢ່າງໜຶ່ງແຫຼະ ບໍ່ຕ້ອງຫ່ວງເລື່ອງແບບນີ້. ຖ້າບໍ່ມີຄົນຂ້າງນອກເຂົ້າມານີ້ເນາະ ປອດໄພສະບາຍເລີຍ ບໍ່ຕ້ອງຫ່ວງ. ຢູ່ພູຢູ່ຜາແບບນີ້ແຫຼະດີສຸດລະ. ນີ້ຄືນົກເຄົ້າແມວເນາະ ນີ້ ຄືຕອນນີ້ເຮົາຊິກິນເຂົ້າທ່ຽງ ບໍ່ມີຫຍັງຊິກິນນະ ຈຳເປັນຕ້ອງໄດ້ກິນເຈົ້າຕົວນີ້ ຕ້ອງເຂົ້າໃຈເນາະ ຫວັງວ່າບໍ່ດຣາມາກັນ. ເຮົາຈັບໄດ້ມື້ກີ້ນີ້ ຕອນນີ້ກໍປະມານທ່ຽງແລ້ວ ປະມານ 12 ໂມງ ຕອນທ່ຽງ ຕອນທ່ຽງ ຕ້ອງເອົາເຈົ້າຕົວນີ້ເນາະກິນ. ຫຼັງຈາກກິນເຂົ້າອີ່ມແລ້ວ ເຮົາຈຶ່ງຈະພາກັນໄປຊອກຍິງນົກຍິງຮອກຫຍັງ. ໂອເຄ ຄືທຳມະຊາດຂອງນົກເຄົ້າແມວນີ້ ຕອນທ່ຽງແບບນີ້ມັນຊິບໍ່ຫາກິນ ເປັນສັດຫາກິນຊ່ວງກາງຄືນເນາະ. ນີ້ ນີ້ຫົວມັນໃຫຍ່. ໂອເຄ ໂອເຄ ເຮົາຊິ ອັນກ່ອນ ຊິຍ່າງມັນກິນກ່ອນ. ຢູ່ຫຍັງເອີຍ? ນີ້ຕອນນີ້ເຮົາຫຼົກກົ້ນມັນເນາະ ຄືແບບນີ້ແຫຼະ ການໃຊ້ຊີວິດຢູ່ພູຢູ່ປ່າແບບນີ້ ຄັນເຮົາບໍ່ໄດ້ແນວກິນ ເຮົາກໍຢູ່ບໍ່ໄດ້ເນາະ ແຕ່ຢ່າງນ້ອຍໆ ສັດຕົວໜຶ່ງຕາຍແລ້ວກໍເຮັດໃຫ້ສອງຄົນເຮົາມີຊີວິດຕໍ່ໄປໄດ້ເນາະ. ຄືບາງທີຄົນໃນເມືອງບໍ່ເຂົ້າໃຈວ່າ ເປັນຫຍັງຄືບໍ່ຊື້ເນື້ອໝູເນື້ອໄກ່ແມ່ນຫຍັງມາກິນ ມັນບໍ່ມີໃຫ້ກິນ ບໍ່ມີທີ່ຂາຍເນາະ ຕ້ອງຫາກິນແບບນີ້. ຫວັງວ່າທຸກຄົນເຂົ້າໃຈ. ກໍຊິກໍ່ໄຟຢູ່ນີ້. ນີ້ກົກໄຮກົກນັ້ນແລ້ວເນາະ ເຮົາຊິລໍໃຫ້ມັນແລງປະມານ 4-5 ໂມງແລງ ແລ້ວກໍຊິຍິງກະລອກ. ມີແມງວັນຫຼາຍ. ເປັນປ່າໄມ້ໄຜ່ທຸກຄົນເອີຍນີ້. ນີ້ ອັນນີ້ຄືກົບ ແລ້ວກໍນົກ ກິນງ່າຍໆໜ້ອຍດຽວ ມັນບໍ່ພໍກິນດອກ ແຕ່ວ່າພໍປະທັງຊີວິດເນາະ. ນີ້ ໜ້າຈະສຸກແລ້ວແຫຼະ. ນີ້ຄືນົກເຄົ້າແມວ ຕົວນິດດຽວ ຈົນໄມ້ໝົດ. ນີ້ປູ ມີໄຂ່ ມີໄຂ່. ນີ້ ການກໍ່ໄຟໃນປ່າຕ້ອງລະມັດລະວັງຊ່ວງນີ້ ເພາະວ່າເປັນຊ່ວງມີລົມແຮງເນາະ ອາດເຮັດໃຫ້ໄຟໄໝ້ປ່າໄດ້. ຕ້ອງຂຸດດິນເຂົ້າໄປແບບນີ້ ເພື່ອປ້ອງກັນ. ໂອເຄ ຕອນນີ້ກິນເຂົ້າກັນ. ງ່າຍໆ ກັບແຈ່ວ ບໍ່ມີຫຍັງ ມີແຕ່ເກືອ ແລ້ວກໍຜົງຊູລົດໜ້ອຍໜຶ່ງ. ນີ້ ກິນງ່າຍໆ ກິນງ່າຍໆ. ອັນນີ້ຄືກົບ ຫາຈັບໄດ້ຕາມທາງ. ກິນເຂົ້າຢູ່ປ່າ ກິນແບບໃດກໍແຊບນະ. ກັບພີ່ເຂີຍ ພີ່ເຂີຍ ນີ້ແຫຼະ ທຸກວັນ ທຸກວັນຢູ່ກັບປ່າ ຢູ່ກັບປ່າ ເພາະວ່າຊ່ວງນີ້ບໍ່ໄດ້ເຮັດໄຮ່ເຮັດສວນເນາະ ເພາະວ່າຖາງໄຮ່ກໍແລ້ວແລ້ວ ມີແຕ່ຫາຢູ່ຫາກິນແບບນີ້ ຈົນໄປຈຳເດືອນພຶດສະພາພຸ້ນນະ. ວິຖີໄລຟ໌ສະໄຕຢູ່ບ້ານນອກແບບນີ້ແຫຼະ ຫາກິນແບບນີ້ ເພາະວ່າບໍ່ມີເງິນໄປຊື້ກິນ ເອົາງ່າຍໆ ບໍ່ມີຕະຫຼາດໃຫ້ໄປຊື້ກິນເນາະ ຢູ່ດອຍ ຕ້ອງຫາກິນແບບນີ້. ຫຍິບຄືນໜຶ່ງເກີດ ນີ້ຂາມັນ. ສຸດຍອດ ສຸດຍອດ. ໂອເຄທຸກຄົນ ຕອນນີ້ເຮົາຊິກິນເຂົ້າກັນເນາະ. ໂອເຄທຸກຄົນ ຫຼັງຈາກທີ່ກິນເຂົ້າອີ່ມແລ້ວເນາະ ເຮົາກໍຊິໄປຍິງນົກຍິງຮອກອີ່ຫຍັງ ແລ້ວກໍມີທີ່ເລື່ອງເສົ້າສະຫຼົດ ເລື່ອງເຂົາໃຫ້ເນາະ ຄື ນະຕອນນີ້ວັນທີ 24 ເນາະ ສປປ ລາວ ມີຄົນຕິດເຊື້ອໂຄວິດ-19 ແລ້ວສອງຄົນເນາະ. ໂອ້ຍ ເປັນຕາຢ້ານເດ້ ເປັນຕາຢ້ານ. ຊິຢູ່ແຕ່ພູແຕ່ປ່ານີ້ແຫຼະ ບໍ່ໄປໃສແລ້ວ. ຢູ່ປ່ານີ້ແຫຼະ ສັກ 1 ເດືອນເນາະ ຄ່ອຍກັບບ້ານ. ຢູ່ບ້ານແທ້ກໍບໍ່ມີ ເພາະວ່າບໍ່ຄ່ອຍມີຄົນຂ້າງນອກເຂົ້າມາ ແຕ່ຕ້ອງລະວັງໄວ້ເນາະ ປ້ອງກັນໄວ້ດີທີ່ສຸດ. ເປັນຫ່ວງທຸກຄົນ ເປັນຫ່ວງທຸກຄົນ. ສອງຄົນລະ ເຂົາຫາຖະແຫຼງໄປເມື່ອກີ້ນີ້ເນາະ ໄດ້ຍິນເບິ່ງຂ່າວຢູ່ ຈາກຝັ່ງປະເທດພະມ້າ. ໂອເຄ ທຸກຄົນຕິດຕາມຍາວໆໄປ. ນີ້ຄືໄດ້ກະຮອກຕົວດຽວນີ້ ມື້ນີ້ບໍ່ຄ່ອຍໝານປານໃດ. ກະຮອກພື້ນແດງ. ຕອນນີ້ມັນໃກ້ຈະມືດແລ້ວ ປະມານ 6 ໂມງແລງແລ້ວ ຕ້ອງໄດ້ກັບໄປ. ເອະ ຮູ້ຈັກ. ນີ້ໃກ້ມືດແລ້ວ ໃກ້ມືດແລ້ວ. ຄືດຽວພຸ່ງນີ້ ມື້ອື່ນຕອນເຊົ້າເນາະ ເຮົາຊິໄປເຮັດກະລອກ ອັນນີ້ແຫຼະ ເຮັດລາບກິນ ລາບກະລອກ ລາບກະລອກ ສະໄຕຂອງອາຂ່າໜ້ອຍ ຄືເຮົາຍິງໄດ້ແຕ່ຕອນມື້ສວຍພຸ້ນເນາະ. ນີ້ຄືຜົນງານຂອງມື້ນີ້ເນາະ ໄດ້ໜ້ອຍດຽວ ກະລອກ ແລ້ວກໍ ນີ້ ນົກ ນົກ ອາຍ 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 ນົກ ໂອ້ຍ ຄືອາວຸດຄູ່ໃຈຂອງຂ້ອຍເນາະ ເວລາເດີນປ່າຕ້ອງເອົາໂຕນີ້ໄປພ້ອມ. ນີ້ຄືກາວ ກາວດັກໜູທົ່ວໄປນີ້ແຫຼະ ແຕ່ວ່າເອົາມາດັດແປງເປັນອາວຸດໃນການຈັບນົກ ງ່າຍໆນີ້ ເອົາໄດ້ ຫຼາຍໂຕເຕີບນີ້ ດຽວຊິໄລ່ໃຫ້ເບິ່ງ ໜຶ່ງໂຕ ສອງໂຕ ສາມໂຕ ສີ່ໂຕ ແລ້ວກໍຫ້າກັບໂຕນ້ອຍໆນີ້ ຫ້າໂຕ ຫົກໂຕ ເຈັດໂຕ ແປດໂຕ ເກົ້າໂຕ ເກົ້າໂຕ ແລ້ວກໍ 10 ໂຕ ອັນໃດ 10 ໂຕກັບໂຕນີ້ເນາະ ໂຕນີ້ ແມ່ນ ໂຕນີ້ຫາງມັນໂຄດຍາວເລີຍ ຄືມັນເປັນນົກທີ່ສວຍງາມອີ່ຫຼີເນາະ ແຕ່ວ່າເຮົາບໍ່ສາມາດເລືອກໄດ້ວ່າໂຕໃດບໍ່ງາມ ໂຕໃດງາມຫັ້ນນະ ມັນມາຖືກແລ້ວກໍຈຳເປັນໄດ້ເອົາເນາະ ໃຈຈິງແທ້ກະຄືວ່າແຫຼະ. ແຕ່ຢາກໃຫ້ມອງອີກແບບມຸມໜຶ່ງເນາະ ຄືມັນເປັນວິຖີຊີວິດ ຄັນເຮົາບໍ່ຫາແບບນີ້ກໍບໍ່ໄດ້ກິນເນາະ ຕ້ອງເຂົ້າໃຈເນາະ. ກັບໂຕນີ້ ກະລອກໂຕນີ້ ໂຕນີ້ສວຍງາມ ສວຍງາມ. ໂອເຄ ສຳລັບຄລິບນີ້ກະຄືຊິມີປະມານນີ້ເນາະ ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ ແລ້ວກໍຂໍໃຫ້ທຸກຄົນເຂົ້າໃຈເນາະ ມັນເປັນວິຖີຊີວິດນະ ຄືຫາແບບນີ້ແຫຼະ ຄືຄວາມຈິງບໍ່ຢາກໄດ້ດອກ ໂຕນົກສວຍໆ ນົກງາມໆສວຍໆແບບນີ້ເນາະ ເຮົາກໍບໍ່ຢາກໃຫ້ມັນຖືກ ແຕ່ວ່າເຮົາເລືອກບໍ່ໄດ້ເນາະ ມັນມາກິນ ເຮົາຈຳເປັນໄດ້ເອົາ. ໂອເຄ ຫວັງວ່າທຸກຄົນເຂົ້າໃຈ ແລ້ວພົບກັນໃໝ່ໃນຄລິບໜ້າ.